ສະບາຍດີຕຸ້ຍ. ສື່ສານໃຫ້ທະຫານຕຳຫຼວດບໍ່? ຄັນຊັ້ນອີນາຍນັ້ນລາວເປັນຜູ້ຍິງເນາະ, ເປັນຮອງປະທານສະພາ. ສານສູງສຸດຂອງປະເທດເວເນຊູເອລາແຕ່ງຕັ້ງລາວມາເປັນຜູ້ບໍລິຫານຊົ່ວຄາວ. ໃນການບໍລິຫານຊົ່ວຄາວອາດຈະເປັນບໍລິຫານຖາວອນກໍໄດ້. ນີ້ ແມ່ນລຸງພູ. ເຮົາເວົ້າພາສາລາວນີ້ ເຂົາຟັງເປັນພາສາອັງກິດ ຝຣັ່ງເສດ ອັງກິດກໍໄດ້. ມັນບໍ່ໄດ້ຍາກຫຍັງ. ແມ່ນ ເຂົາຫ່າງແຫ້ວ ແມ່ນ. ດັ່ງນັ້ນພີ່ນ້ອງ ໃນເມື່ອວ່າອາເມລິກາເຂົາຕັດຄໍຕັດຫົວໂຈນໄປແລ້ວ, ເຈົ້າເປັນຝ່າຍຄ້ານນີ້ ເຈົ້າກໍຕ້ອງຫຼິ້ນເປັນ. ອຳນາດມາແຕ່ໃສ? ອາເມລິກາມີອຳນາດໃຫຍ່ທີ່ສຸດໃນພູມິພາກ. ເຮົາຊິໄປຕໍ່ຕ້ານອາເມລິກາ? ເຮົາມີທະຫານຫຼາຍປານໃດ? ຂະໜາດມາດູໂຣມີທະຫານເປັນລ້ານຍັງສູ້ອາເມລິກາບໍ່ໄດ້ແລ້ວ. ແຕ່ເຈົ້າມີທະຫານຫຼາຍປານໃດຝ່າຍຄ້ານນີ້ນະ? ມີເງິນຫຼາຍປານໃດເຈົ້າ? ຄັນເຈົ້າຊິປ່ຽນປະເທດເຈົ້າ, ອາເມລິກາມາລົງທຶນ, ຜູ້ໃດມາລົງທຶນກໍເປັນນາຍທຶນຄືເກົ່ານັ້ນແຫຼະ. ແຕ່ວ່າອາເມລິກາມາລົງທຶນນີ້ ມັນຈະໄດ້ປະໂຫຍດກວ່າ, ມັນຈະງ່າຍກວ່າ ເພາະເຂົາໄດ້ສ້າງໄວ້ແລ້ວ. ເຂົາໄດ້ລົງທຶນໄປແລ້ວ. ຖ້າອາເມລິກາບໍ່ໄດ້, ສົມມຸດເຈົ້າເອົາໃຫ້ຜູ້ອື່ນ, ເຈົ້າເອົາໃຫ້ຈີນ, ໃຫ້ໂຊວຽດ, ສົມມຸດເຈົ້າເປັນລັດຖະບານແລ້ວເຈົ້າເອົາໃຫ້ຈີນ, ໃຫ້ໂຊວຽດ, ອາເມລິກາຟ້ອງຮ້ອງເຈົ້າ, ເຈົ້າຕ້ອງໄດ້ໃຊ້ເຂົາ. ເຈົ້າຕ້ອງໄດ້ໃຊ້ເຂົາ. ເຂົາລາກເຈົ້າຂຶ້ນສານອີກ. ມັນກະແມ່ນແລ້ວ ກໍມັນມາລົງທຶນຢູ່ນີ້. ແຕ່ເຈົ້າຫຼິ້ນການເມືອງບໍ່ເປັນ ເຈົ້າກະແລ່ນຫາມັນ, ແລ່ນໄປສະໜັບສະໜູນພັກລັດນັ້ນແຫຼະ, ກະເປັນຄວາຍຄືເກົ່າ. ຖ້າຢາກເປັນຄວາຍກະເປັນ. ບໍ່ໄດ້ໝາຍຄວາມວ່າເສດຖີແລ້ວເຈົ້າຖືກຕ້ອງໃດ. ເປັນມະຫາເສດຖີກໍບໍ່ໄດ້ຖືກຕ້ອງໃດ. ເຈົ້າວ່າເປັນມະຫາເສດຖີ ແຕ່ເປັນຄອມມິວນິດ ເປັນຜະເດັດການ ຄ້າຢາເສບຕິດ ຟອກເງິນກໍບໍ່ໄດ້ຖືກຕ້ອງໃດເດີ ຕິດຄຸກເໝືອນກັນ ເຂົາຍຶດຊັບຍຶດສິນເໝືອນກັນຍາລຸງ. ດັ່ງນັ້ນບໍ່ຕ້ອງຫ່ວງເລື່ອງນີ້. ໃນເວເນຊູເອລາ ບາດນີ້ຝ່າຍຄ້ານໄປບໍ່ເປັນ, ສອງຄົນຍັງໄປບໍ່ເປັນຢູ່ ຂ້າພະເຈົ້າເບິ່ງນະ. ຖ້າໄປເປັນນະ ມັນຕ້ອງຕິດຕໍ່ຫາໂດນັລ ທຣຳໂລດວ່າ ຂ້ອຍຈະຮ່ວມມືກັບເຈົ້າໃນການປ່ຽນຜ່ານໄປສູ່ປະຊາທິປະໄຕ. ຕ້ອງເວົ້າເປັນອີກຊະດ້ວຍ. ຂ້ອຍຊິໂຄເປີເຣດກັບເຈົ້າໃນການສ້າງປະເທດເວເນຊູເອລາໃຫ້ເປັນປະຊາທິປະໄຕ ໃຫ້ໂປ່ງໃສ. ແລ້ວຂ້ອຍຈະຮ່ວມໄມ້ຮ່ວມມືໃນເລື່ອງສຳປະທານບໍ່ແຮ່ ນ້ຳມັນກັບເຈົ້າ. ແຕ່ວ່າເປີເຊັນນັ້ນ ຂ້ອຍຂໍໃຫ້ມັນໄດ້ຈັ່ງຊີ້ຈັ່ງຊີ້ ເຈລະຈາ ຜ່ານການເຈລະຈາ. ຈະຮ່ວມມືດ້ານການສຶກສາ, ຈະຮ່ວມມືດ້ານການທະຫານ, ຈະຮ່ວມມືດ້ານການເມືອງລະຫວ່າງປະເທດ. ຈົບ, ຈົບ, ຈົບ. ນີ້ ລອງເບິ່ງເດີ້. ນັ້ນແຫຼະ ບາດນີ້ພີ່ນ້ອງ ທັງໝົດນີ້ນະ ໃນຕອນນີ້ນີ້ ສອງສາມມື້ຂ້າງໜ້ານີ້ນະ ແນ່ນອນຮອງປະທານນີ້ຕ້ອງກຳໄປກ່ອນ. ແຕ່ຕໍ່ໄປຝ່າຍຄ້ານຕ້ອງປ່ຽນໃຈ. ຂ້າພະເຈົ້າຄອນແທັກເຂົ້າໄປວ່າ ເຈົ້າຫຼິ້ນການເມືອງເຈົ້າກໍເບິ່ງແດ່ແມ້. ເຈົ້າຊິໄປຟັງຄວາມສັບສໍຂອງຢູໂຣບຫຼາຍບໍ່ໄດ້ໃດ໋. ຢູໂຣບເຂົາຈາລູຊີ ເຂົາອິດສາ ເຂົາອິດສາອາເມລິກາ ບໍ່ວ່າເລື່ອງຢູເຄຣນ ບໍ່ວ່າເລື່ອງຫຍັງກໍຕາມ. ເພາະວ່າອັງກິດກັບອາເມລິການີ້ ເຂົາຈະບໍ່ຖິ້ມກັນ ຍາມໃດກໍບໍ່ຖິ້ມ. ອັງກິດກັບອາເມລິກາເຂົາບໍ່ປະກັນຕັ້ງແຕ່ສົງຄາມໂລກຄັ້ງທີສອງ ສົງຄາມໂລກຄັ້ງທີສາມ ເຂົາກໍບໍ່ປະກັນ. ເຮົາຕ້ອງອ່ານກັນເດີ້. ບາດນີ້ ເລື່ອງຂອງມັນ. ສຳລັບການປ່ຽນແປງໃໝ່ໃນເວເນຊູເອລານີ້ ຂ້າພະເຈົ້າເຫັນປະຊາຊົນເວເນຊູເອລາຫຼາຍອອກມາຊົມຊື່ນ ອອກມາຍິນດີ ທີ່ເຂົາຈັບບັກມາດູໂຣໄປ ເຂົາສະເຫຼີມສະຫຼອງ. ອັນສຽງມື້ທຳອິດຫັ້ນ ແຊວໆໆ ອອກມາຕໍ່ຕ້ານຫັ້ນນະ ແມ່ນສຽງທີ່ເສຍໃຈ ໂຕເອງບໍ່ໄດ້ປະໂຫຍດ, ໂຕເອງເສຍປະໂຫຍດ ເພາະໂຕເອງລົງທຶນໄປແລ້ວກັບເວເນຊູເອລາ, ໂຕເອງໄປຮ່ວມໂປຕີນ, ໂຕເອງໄປຮ່ວມຈີນ, ເລີຍອອກມາວ່າ ອອກມາເປັນປາກເປັນສຽງ ບໍ່ຖືກຕ້ອງ, ບໍ່ຍຸຕິທຳ, ຕ້ອງນັບຖືກົດໝາຍສາກົນ. ຖາມວ່າສະຫະປະຊາຊາດເວົ້າມາຈົນວ່າປາກແຫ້ງ, ມີບ່ອນໃດກົດໝາຍສາກົນ? ມີບ່ອນໃດມັນປະຕິບັດໄດ້? ສະຫະປະຊາຊາດ ປາແລັສໄຕນ໌ຂ້າຄົນອິດສະຣາແອນເປັນໝື່ນ ເປັນພັນສອງພັນຄົນໃນມື້ດຽວ. ກົດໝາຍສາກົນຄືບໍ່ເຫັນເຮັດຫຍັງ? ຄືບໍ່ໄດ້ເອົາໃຜໄປລົງໂທດ? ເຮ ບາດອິດສະຣາແອນເຂົາເຮັດຄືນ ພັດເສຍໃຈ. ເຫັນບໍ່? ເຂົາເຊັນສັນຍາໃຫ້ເຈົ້າຈັກຄັ້ງແລ້ວ? ອາເມລິກາເຊັນສັນຍາໃຫ້ເຈົ້າຖືກຕ້ອງປອງດອງກັນ ໃຫ້ອິດສະຣາແອນກັບປາແລັສໄຕນ໌ຮັບຮູ້ກັນວ່າເປັນປະເທດຫັ້ນນະ. ອິດສະຣາແອນກໍຕ້ອງຮັບຮູ້ປາແລັສໄຕນ໌ມີປະເທດ. ເຂົາຍອມກັນເມື່ອກ່ອນແລ້ວ ຈົນວ່າຊິມອນ ເປເຣສ ຕ້ອງຕາຍຍ້ອນສັນຕິພາບ ຊິມອນ ເປເຣສ ນັ້ນ. ນີ້ ບໍ່ແມ່ນບໍ? ປະເທດເລບານອນລວຍບໍ່ລວຍ? ຖືກອີຣານແຊກແຊງ ສ້າງຫຍັງ? ສ້າງພວກເຮສໂບລາຂຶ້ນມາ, ພວກສາສະໜາຫົວຮຸນແຮງ. ແມ່ນແລ້ວ, ສຸດທ້າຍກາຍເປັນປະເທດທີ່ອັນຕະລາຍທີ່ສຸດໃນເລບານອນ. ຕັ້ງແຕ່ສະໄໝກ່ອນ ເລບານອນເປັນປະເທດທີ່ຈະເລີນ, ແຕ່ນີ້ກາຍເປັນປະເທດໂຫດຮຸນແຮງເຖື່ອນ. ສຸດທ້າຍເປັນແນວໃດ? ອີຣານເປັນແນວໃດ? ຂ້າພະເຈົ້າວ່າອີຣານຊິໄປແລ້ວເນາະ, ຫຼັງຈາກມາດູໂຣ ອາດອີຣານຊິໄປໄດ໋ນີ້, ອາດຈະໄປຢູ່ມົສກູນຳກັນເດີ. ອາຍາໂຕລາຊິໄປມົສກູພຸ້ນແຫຼະ, ບໍ່ໄດ້ໄປຢູ່ຄຸກອາເມລິກາ, ແຕ່ຊິໄດ້ໄປຢູ່ພຸ້ນ, ໄປຢູ່ມົສກູ. ໃນເມື່ອອີຣານໄປແລ້ວ, ເວເນຊູເອລາ ອີຣານ, ພີ່ນ້ອງ, ຕອນເຂົ້າໄປຍຶດເວເນຊູເອລານັ້ນ, ທະຫານອາເມລິກາບາດເຈັບຫົກຄົນ, ປະມານຫົກຄົນ, ສີ່ຫາຫົກຄົນບາດເຈັບ, ຖືກຍິງກ່ອນ. ເຂົ້າໄປປຶບ, ທະຫານຜູ້ຮັກສາກາເດີກໍຂອງ ທະຫານຮັກສາເຮືອນຂອງໝໍມາດູໂຣນັ້ນຍິງກ່ອນ, ຖືກທະຫານອາເມລິກາບາດເຈັບ, ແຕ່ຍັງສູ້ໄດ້, ຖືກແຂນຖືກຂາໄປຈັ່ງຊີ້ນະ, ບາດເຈັບແຕ່ສູ້ໄດ້. ຈະໄປຢູ່ກັບປູຕິນພຸ້ນແຫຼະ, ບັກຄາມານີນະ, ບັກໂຄເມນີນະ. ຈະໄປແລ້ວ, ຫາບ່ອນໄປແລ້ວ. ຕອນເຂົ້າໄປບຸກເຮືອນມາດູໂຣ, ຟັງດີໆ, ມີທະຫານເກົາຫຼີເໜືອ, ມີທະຫານຈີນ, ມີທີ່ປຶກສາຣັດເຊຍ ວາກເນີ, ມີທະຫານຮັບຈ້າງເປັນຮ້ອຍ. ທະຫານຂອງອາເມລິກາ ເດນຕາຟອສ ລຸກເຂົ້າໄປ ຊັດເຂົ້າກະດານຫົວໂລດ, ປັ້ງໃສ່ໜ້າຜາກໂລດ. ກັກເດີກໍສາມສີ່ຄົນປະຈຳເມຍຂອງມາດູໂຣ ເຊັດເຂົ້າໜ້າຜາກ, ເຂົ້າໜ້າຜາກນີ້ໂລດນະ. ຕາຍປະມານ 100 ຄົນ, 80 ຫາ 100 ພີ່ນ້ອງ. ລາງຄົນຕັ້ງຄຳຖາມວ່າ ທະຫານເກັ່ງໆຂອງອັນເວເນຊູເອລາໄປໃສໝົດ? ອັນຜູ້ຕຸ້ຍໆຫັ້ນນະໄປໃສໝົດ? ທະຫານຕຸ້ຍໆຫັ້ນນະ ມັນເມົາສະຫຼອງ, ເມົາເຫຼົ້າກັບເມຍມັນ ສະຫຼອງຢູ່ບ້ານ, ມັນບໍ່ມາຍາມດອກ. ນາຍພົນຕ່າງໆທີ່ມັນໄປຢູ່ຫັ້ນນະ ມັນບໍ່ໄດ້ມາເຝົ້າມາດູໂຣ. ມັນສະຫຼອງປີໃໝ່ແລ້ວ ມັນກໍເມືອນອນເມົາເຫຼົ້າ. ມັນເມົາເຫຼົ້າສະຫຼອງປີໃໝ່, ມັນກິນອີ່ມ, ມັນເມືອນອນກັບເມຍມັນຢູ່ບ້ານ, ພວກນາຍພົນນັ້ນນະ. ແລ້ວມັນຈ້າງທະຫານຮັບຈ້າງ, ໝໍມາດູໂຣຈ້າງທະຫານເກົາຫຼີເໜືອກັບທະຫານຈີນ. ຈ້າງທະຫານວັກເນີມາເຝົ້າ 100 ກວ່າຄົນ. ທີ່ຈິງແລ້ວເປັນກອງພັນເດ້ ມັນເອົາມາເຝົ້ານະ. ແຕ່ວ່າລະເບີດເຂົາລົງໄປ ເຂົາບໍ່ນັບສົບໄອ້ພວກນັ້ນນະ ອາດຈະຕາຍໄປເລີຍ ຫາຍໄປເລີຍເດ້. ສະບາຍດີດອງດອງ. ຟາດຈະຫຼວດລົງໄປໃສ່ພວກຍາມ ພວກເຝົ້າລູກ S-400 S-300 ຈະຫຼວດເພິ່ນຫັ້ນນະ ເຣດາເພິ່ນນະ ມັບເບິດ ໝຸ່ນເບິດ ລຽບຮ້ອຍເບິດ ຖານທັບແຕກຊະ. ອັນທີ່ເວົ້າຕາຍ 100 ນີ້ນະ ແມ່ນຕາຍຢູ່ໃນບ່ອນບ້ານຂອງບັກມາດູໂຣໃດ໋. ສອງຄົນ ທະຫານໜຸ່ມໆ 18 19 ປີ ຍາມເມຍມາດູໂຣ ເຝົ້າເມຍມາດູໂຣ. ເດນຕາຟອກໃຊ້ປືນສັ້ນຍິງເຂົ້າໜ້າຜາກໂລດ ປັ້ງ ປັ້ງ ລົ້ມງ່ອຍເບິດ. ຢືນເຝົ້າຢູ່ກໍໂດດອອກມາກໍໃສ່ໜ້າຜາກໂລດ ເສັດ. ເກົາຫຼີເໜືອກໍຕາຍ 80 ພີ່ນ້ອງ ຕາຍ 80 ເກົາຫຼີເໜືອ. ຮ້າຍແຮງ ຕ້ອງທົດລອງຈະຫຼວດ ຍິງຈະຫຼວດ ຕາງຂຶ້ນໄປ ຂູ່ອາເມລິກາຫົວອະ. ເກົາຫຼີເໜືອທະຫານຕາຍແລ້ວປາກບໍ່ອອກ. ທະຫານວັກເນີກໍມັບເສັດເບິດ ບໍ່ຍັງຈັກຄົນ ຕາຍກ້ຽງບໍ່ເຫຼືອ ກວາດລ້າງບາດດຽວ. 2 ຊົ່ວໂມງລຽບຮ້ອຍພີ່ນ້ອງ ໃຊ້ເວລາ 2 ຊົ່ວໂມງແຄ່ນັ້ນ. ຖະຫຼົ່ມ 2 ຊົ່ວໂມງ ຈັບລາກຫິ້ວຄໍຂຶ້ນເຮລິຄອບເຕີໄປເລີຍ ຊີນຸກໄປເລີຍນະ. ຂ້າພະເຈົ້າສະຫຼຸບເລື່ອງການເຂົ້າໄປ 2 ຊົ່ວໂມງເດີ. ມີທະຫານວັກເນີ ມີທະຫານເກົາຫຼີເໜືອ ມີທີ່ປຶກສາຣັດເຊຍຕາຍຢູ່ນັ້ນ. ປູຕິນປາກບໍ່ອອກ ສີຈິ້ນຜິງປາກບໍ່ອອກ ເກົາຫຼີເໜືອປາກບໍ່ອອກ ໂວຍວາຍ ອອກມາໂວຍວາຍ ຕ້ອງສົ່ງຄືນ ຕ້ອງສົ່ງຄືນ ອັນນັ້ນ ມາດູໂຣ ມາປົກປ້ອງຜະເດັດການ. ເຫັນທາດແທ້ມັນແລ້ວຫຼືຍັງ? ຄົນຊົ່ວຄົນເລວບອກວ່າຕ້ອງປ່ອຍມາດູໂຣ. ຄົນພວກຫົວອ່ອນກໍບອກວ່າບໍ່ມີສິດໄປຍຶດ ບໍ່ມີສິດໄປຈັບປະເທດນັ້ນປະເທດນີ້. ແລະຖາມວ່າຜູ້ນຳຜະເດັດການມີສິດຂ້າຄົນບໍ່? ກົດໝາຍໂລກບໍ່ໄດ້ຂຽນໄວ້ສຳລັບປົກປ້ອງຄົນບໍ່? ປົກປ້ອງແຕ່ຜະເດັດການຫັ້ນບໍ່? ມີກົດໝາຍແຕ່ສຳລັບຄົນເປັນຜະເດັດການຫັ້ນບໍ່? ຫຼືວ່າແນວໃດ? ພວກເວົ້າກົດໝາຍບໍ? ພວກເວົ້າວ່າຖືກຕ້ອງບໍ່ຖືກຕ້ອງບໍ່ນະ? ແລ້ວເຂົາລາກຄົນໄປຂ້າ. ຂ້າພະເຈົ້າຖາມຄືນພວກໂລກທັງຫຼາຍ, ພວກໂລກສວຍໂລກງາມ, ພວກໂລກກົດໝາຍ, ຖາມວ່າເຂົາຈັບຄົນລາວໄປຂ້າຢູ່ສູນສຳມະນາ ໂດຍບໍ່ໄດ້ມີປືນ, ວາງອາວຸດເບິດແລ້ວ, ຍອມເຊັນສັນຕິພາບ ກິນນ້ຳສາບານກັນເບິດແລ້ວວ່າຈະຖືກຕ້ອງປອງດອງກັນ, ແລ້ວເອົາກັນໄປຂ້ານີ້ນະ, ຊາກສົບກໍບໍ່ເຫັນ, ພໍ່ຂອງຂ້າພະເຈົ້າກໍບໍ່ເຫັນ, ເຈົ້າຊີວິດກໍບໍ່ເຫັນ, ມະເຫສີກໍບໍ່ເຫັນ, ໂອມົງຄຸດກໍບໍ່ເຫັນ, ກະດູກກໍບໍ່ເຫັນ, ເສື້ອຜ້າກໍບໍ່ເຫັນ. 50 ປີມາແລ້ວ, ໂລກໄປຕາຍຫ່າໃສເບິດ? ໂລກໄປຕາຍຫ່າໃສເບິດ? ພວກກົດໝາຍ ພວກໂລກສວຍທັງຫຼາຍໄປໃສເບິດ? ຄືມາມິດປານໝາແທ້. ບາດນີ້ຊິມາເວົ້ານາຍສົນທິ, ມຶງມາຢູ່ຊິ, ມຶງມາຢູ່ຍີ່ປຸ່ນເນີ, ມຶງຄືມາຢູ່ໄດ້? ມຶງມາຢູ່ຟີລິບປິນ, ມຶງຄືມາຢູ່ໄດ້? ບັກທຳເພິ່ນວ່າຊັ້ນເດ. ນາຍທຳ ເພິ່ນ ນາຍສົນທິໄດ໋ນີ້ໄດ໋. ມາຢູ່ນີ້ ມຶງມາຢູ່ຟີລິບປິນຄືຢູ່ໄດ້ ເພິ່ນວ່າ, ນາຍສົນທິວ່າໄດ໋. ມຶງມາຢູ່ຍີ່ປຸ່ນຄືຢູ່ໄດ້? ອ້າວ ກໍຢູ່ໄດ້ຕົວະ, ລັດຖະບານເຂົາ ປະຊາຊົນເຂົາເຊີນມາ, ລັດຖະບານຟີລິບປິນເຂົາເຊີນມາ, ຍີ່ປຸ່ນເຂົາເຊີນໃຫ້ຢູ່, ເກົາຫຼີໃຕ້ເຂົາເຊີນໃຫ້ຢູ່. ສົນທິ ໄມ່ມີຕາເຫຼີ ໄມ່ມີສະໝອງເຫຼີ ໄອ້ກົບ ໄອ້ສະໝອງກົບ. ຮຽນມາຈາກໄຫນໄອ້ໝໍເນ່ຍ? ໄອ້ສົນທິມັນຮຽນມາຈາກໄຫນເນ່ຍ? ສົງໄສມັນຮຽນມາຈາກປັກກິ່ງມັ້ງ. ເພິ່ນບອກວ່າ ໂອ້ ປູຕິນນີ້ເກັ່ງເອີ ເຮັດໄດ້ເບິດ ເກັ່ງເບິດ. ໝໍປູຕິນນີ້ເກັ່ງ ບໍ່ມີໃຜທຳໄດ້.